ບັກໃຫຍ່ອີກແລ້ວທຸກຄົນເອີຍ. ນີ້ທ່ານຜູ້ຊົມເອີຍ ໂຕບັກໃຫຍ່ອີກແລ້ວ ບັກໃຫຍ່ອີກແລ້ວ. ເອົາບັກໃຫຍ່ ໆ ບັກໃຫຍ່ເລີຍທຸກຄົນເອີຍ. ນີ້ເຕັມໆຈໍເລີຍ. ໂທ້ ມີໂຕກົບໂຕບັກໃຫຍ່ນີ້ 20 ໂຕ. ເອົາ ສະບາຍດີ ສະບາຍດີເດີ ສະບາຍດີທຸກຄົນ. ມື້ນີ້ກະເຂົ້າປ່າຄືເກົ່າທຸກຄົນ ເປັນຕອນກາງຄືນເນາະ ເຂົ້າປ່າຫາກິນ ຫຼືວ່າຫາເຫຍື່ອງກົບ ການກົບການຂຽດແຫຼະເນາະ. ກະຕອນນີ້ກະຢູ່ກາງປ່າທຸກຄົນ ແຕ່ວ່າມັນກະມືດເນາະ ເປັນຕອນກາງຄືນແລ້ວ. ຈັ່ງໃດກະຕິດຕາມໄປເບິ່ງນຳກັນເນາະ ວ່າຈະໝານຫຼືບໍ່ ຈະໄດ້ກົບຫຼືບໍ່ໄດ້ ຫຼືຈະໄດ້ອີ່ຫຍັງເນາະ ຢູ່ໃນປ່າມື້ນີ້. ເອົາ ຈັ່ງໃດຕິດຕາມໄປເບິ່ງນຳກັນ. ອັນນີ້ກະເປັນປ່າເນາະທຸກຄົນເອີຍ ເປັນປ່າຢູ່ໃນດົງປ່າເນາະ. ແຕ່ວ່າຍັງບໍ່ທັນຮອດຫ້ວຍເທື່ອ ແຕ່ກະໃກ້ຊິຮອດຫ້ວຍແລ້ວ. ໂຕບາງເນາະທຸກຄົນ ແຕ່ວ່າມັນຢູ່ສູງພຸ້ນ ມັນສູງພຸ້ນ ສູງພຸ້ນ ບໍ່ທັນໄດ້ຍິງຊ້ຳເນາະທຸກຄົນເອີຍ. ຢູ່ສູງພຸ້ນ ຈົນບໍ່ເຫັນແລ້ວຕອນນີ້. ທຸກຄົນເອີຍ ເບິ່ງນີ້ ໂຕຂຽດກະປາດນີ້ເນາະທຸກຄົນເອີຍ. ປາໂທ້ ໂຕບັກໃຫຍ່ ຂຽດກະປາດນີ້ກະຊິຈັບເອົາເລີຍ. ໂອ້ ທາງນີ້ກົບ ກົບກະໃຫຍ່ບໍ່ນີ້? ບໍ່ ບໍ່ໃຫຍ່. ອ້າວ ທຸກຄົນເອີຍ ຫັ້ນເດ້ ໂຕກົບໂຕໜຶ່ງຢູ່ພຸ້ນ. ເດ້ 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 ເຫັນບໍ່? ເບິ່ງ ຊິໄປຍິງກ່ອນ. ໂທ້ ທຸກຄົນເອີຍ ຈັບເອົາເລີຍໂຕກົບນີ້ ຈັບເອົາເລີຍ ຈັບເອົາເລີຍ. ມັນຍັງກົບເດີພີ່ນ້ອງ. ບໍ່ທຳມະດາເດີທຸກຄົນເອີຍ ຖືກມັດເລີຍນີ້ ເຫັນບໍ່? ນີ້ ຖືກເສີຍນີ້ ເກືອບບໍ່ໄດ້ຍິງເນາະ ແຕ່ວ່າມັນກະຖືກເສີຍ. ອາໂຈະໄປທີ່ໄຫນກ່ອນບໍ່? ໄດ້ແລ້ວທຸກຄົນ ໄດ້ແລ້ວທຸກຄົນເອີຍ. ນີ້ ເຫັນບໍ່? ໄດ້ແລ້ວ ໄດ້ແລ້ວ ໄດ້ສີ່ໂຕແລ້ວ. ຈັບເອົາເລີຍທຸກຄົນເອີຍ ບໍ່ໄດ້ຍິງຊ້ຳ ມັນອັນນັ້ນກ່ອນ ເຂົ້າຮູກ່ອນ ເຮັດຊ້າໂພດ. ໂຕນີ້ກະເຂົ້າຮູຄືກັນ. ໂຕນີ້ໂຕບັກໃຫຍ່ເດີທຸກຄົນເອີຍ. ເຂົ້າຮູເສຍກ່ອນເນາະ ກໍເລີຍບໍ່ໄດ້ຍິງຊ້ຳທຸກຄົນເອີຍ. ຈັ່ງໃດກໍໝານໆເນາະ. ເບິ່ງນີ້ ຢູ່ໃນຄອງນີ້ ໄດ້ໄປແລ້ວກໍຫຼາຍໂຕສົມຄວນ. ແລ້ວ ຂໍໄດ້ແລ້ວນີ້ ໂຕກົບນີ້ ຖືວ່າໝານໆສົມຄວນ. ຈ້ະ ນີ້ ກົບໂຕນີ້ ກີ້ນີ້ບໍ່ໄດ້ຍິງຊ້ຳທຸກຄົນເອີຍ ບໍ່ຮູ້ໄປທາງໃດເລີຍ. ກໍຫ້ວຍໂຕນີ້ຖືວ່າກົບຫຼາຍສົມຄວນທຸກຄົນເອີຍ ແຕ່ວ່າມັນກະຊັນເນາະ. ອັນນີ້ກະມັນຫົກແລ້ວ ໄປບໍ່ໄດ້ແລ້ວທາງນີ້ ຖືວ່າຊິກັບ ອັນນີ້ກັບທາງເກົ່າ ແລ້ວກໍຊິໄປຫ້ວຍໂຕທາງໜ້ານັ້ນອີກເນາະທຸກຄົນເອີຍ. ແລ້ວກໍເຮົາຊິກັບຕາມຫ້ວຍ ຕາມຫ້ວຍນີ້ຄືເກົ່ານີ້ ກັບ ເພາະວ່າບໍ່ມີທາງໄປເນາະ ຕ້ອງກັບທາງເກົ່າ. ໂອ້ ຖືວ່າຫຼາຍໄດ້ແລ້ວ ເຈັດແປດໂຕເນາະທຸກຄົນເອີຍ. ກະ ໂອ້ ໝານສົມຄວນ. ຫ້ວຍນີ້ກະຊັນໆເນາະ ແລ້ວເຮົາກະຊິຂຶ້ນ ຍັງໄປຕາມຫ້ວຍໂຕນີ້ຕົກຄືເກົ່າ ແຕ່ວ່າເຮົາກະຊິຂຶ້ນ ເລາະຂຶ້ນເທິງອີກເນາະ ແລ້ວກໍຊິຂຶ້ນແລ້ວກັບບ່ອນຫ້ວຍທີ່ເຮົາມາທຳອິດນັ້ນເນາະທຸກຄົນເອີຍ. ເອົາເນາະທຸກຄົນເອີຍ ເຮົາກໍຂຶ້ນຈາກຫ້ວຍແລ້ວເນາະຕອນນີ້ ແຕ່ເຮົາຊິກັບໃສ່ຫ້ວຍໂຕເຮົາມາທຳອິດແລ້ວເນາະທຸກຄົນ ແລ້ວກໍຊິເຍືອງຫ້ວຍໂຕນັ້ນອີກເນາະ ເພາະວ່າຫ້ວຍໂຕເຮົາເຍືອງກີ້ນີ້ມັນກະຊັນໆເນາະ ແຕ່ຫ້ວຍໂຕເຮົາຊິໄປເຍືອງນີ້ມັນກະຊັນຄືກັນທຸກຄົນເອີຍ ເພາະວ່າເຂົາເຈົ້າທາງໃຫ້ແລ້ວມັນຫົກຢູ່ລຸ່ມ ເລີຍບໍ່ສາມາດໄປໄດ້ເນາະທຸກຄົນເອີຍ. ອັນນີ້ກະກຳລັງໄປເນາະ ຕອນນີ້ກະກຳລັງຍັງຢູ່ໄຮ່ເນາະ ຕອນນີ້ຢູ່ໄຮ່ ແຕ່ກະກຳລັງໄປເນາະທຸກຄົນ ກຳລັງຊິລົງໃສ່ເນາະ. ເອົາ ຈັ່ງໃດກໍສືບຕໍ່ຕິດຕາມໄປເບິ່ງນຳກັນອີກວ່າຈະໝານຫຼືບໍ່ອີກເນາະທຸກຄົນເອີຍ. ເອົາ ໄດ້ແລ້ວ ໄດ້ແລ້ວທຸກຄົນເອີຍ. ປາໂທ້ ທຸກຄົນ ໂຕບັກໃຫຍ່ເລີຍທຸກຄົນເອີຍ. ປາໂທ້ ໃຫຍ່ແທ້ໃຫຍ່ວ່າ ຈົນກຳບໍ່ຢາກຫອບເລີຍທຸກຄົນເອີຍ. ປາໂທ້ ໃຫຍ່ອີ່ຫຼີ ໃຫຍ່ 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 ປາໃຫຍ່ ຈ້າ ໂອ້ຍ ຈ້າ ເອົາບັກໃຫຍ່ ບັກໃຫຍ່ເລີຍທຸກຄົນເອີຍ ນີ້ເຕັມຈໍເລີຍ. ຫຼາຍໆເລີຍພີ່ນ້ອງ. ອັນນີ້ກໍໂຕກະປູເດີທຸກຄົນເອີຍ ເປັນໂຕກະປູເນາະ ກະປູນ້ຳນີ້ ນີ້ ໂອ້ ໂຕກະປູ ພີ່ນ້ອງເອີຍ ໂຕກະປູເດີນີ້ ໂອ້ຍ ປາໂທ້ ໂຕບັກໃຫຍ່ເລີຍ ນີ້ ເຫັນບໍ່? ປາໂທ້ ໂຕເບີເລີເລີຍໃຫຍ່ນີ້ ນະ. ແລ້ວທຸກຄົນເອີຍ ໂຕກົບນີ້ ເຫັນບໍ່ ປາຫຍັງ ປາ ໂຕກະປູເດີທຸກຄົນເດີ ໂຕກະປູເດີ ໂຕກະປູເດີ ໂຕກະປູບັກໃຫຍ່ນີ້ ປາໂທ້ ໃຫຍ່ອີ່ຫຼີກະປູນີ້ ນີ້ ກະປູນ້ຳນີ້ແຫຼະ ເຂົາເອີ້ນວ່າກະປູນ້ຳເນາະ ນີ້ ບາດນີ້ກະຊິລັອກປາກກະປູກ່ອນເນາະທຸກຄົນເອີຍ. ເຫັນບໍ່ ເບິ່ງ ເບິ່ງນີ້ຄວາມໄກທຸກຄົນເອີຍ ນີ້ຂະໜາດນີ້ຍັງຖືກເສີຍນີ້ ເຫັນບໍ່ ຖືກເສີຍເດີທຸກຄົນເອີຍ. ນີ້ ເຫັນບໍ່? ຫັກຂາກົບບໍ່ຢາກແພ້ແລ້ວ ເອົາເລີຍ ຫັກຂາກົບບໍ່ຢາກແພ້ແລ້ວເດີ ນີ້ ເອົາ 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 ເຊັດ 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 ເອີຍ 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 ຮຽບເລີຍ ບໍ່ແພ້ແລ້ວ ບໍ່ແພ້ກົບແລ້ວ. ວ້າວ ທຸກຄົນເອີຍ ໄດ້ອີກແລ້ວ ໂຕບັກໃຫຍ່ອີກແລ້ວ ທຸກຄົນເອີຍ ແນ່ ທ່ານຜູ້ຊົມເອີຍ ໂຕບັກໃຫຍ່ອີກແລ້ວ ບັກໃຫຍ່ອີກແລ້ວ. ໂອ້ ປາໂທ້ ທຸກຄົນເອີຍ ພີ່ນ້ອງເອີຍ ພີ່ນ້ອງທຸກຄົນເອີຍ ໄດ້ອີກແລ້ວ ໂຕບັກໃຫຍ່ ບັກໃຫຍ່ ໂຕກົບນີ້ ຈົນກຳບໍ່ຮອບເລີຍນີ້ ປາໂທ້ ໂຕບັກໃຫຍ່ເປັນໂຕທີສອງ ໃສ່ ອູ້ ມີແຕ່ໂຕໃຫຍ່ສ່ຳກັນເລີຍບໍ? ໂຕທີໜຶ່ງ ໂອ້ ໂຕທີໜຶ່ງ ໂຕທີສອງເນາະ ໃຫຍ່ກຳບໍ່ຮອບເລີຍ ສ່ຳກັນເລີຍ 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 ເອົ້າ. ໂອ້ ໝານແທ້ທຸກຄົນເອີຍ ເກືອບເຕັມຄອງເລີຍນີ້ ປາໂທ້ ມີໂຕກົບໂຕບັກໃຫຍ່ນີ້ ສອງໂຕໃຫຍ່ ເອີ ໄປເລີຍ ໄປເລີຍ ເອົາແມ່ ປາໂທ້ ໂຕບັກໃຫຍ່ເລີຍນີ້ ເຫັນບໍ່ ມີແຕ່ໂຕບັກໃຫຍ່ ສ່ຳກັນເລີຍ ມີສ່ຳກັນ ສ່ຳກັນຫັ້ນຫຍັງ ເກືອບເຕັມຄອງ ລວມເຖິງກະປູນຳ. ເອົາເນາະ ທ່ານຜູ້ຊົມທຸກທ່ານເນາະ ທີ່ຕິດຕາມຮັບຊົມເນາະ ກະຂອບໃຈທຸກຄົນ. ກະສຳລັບຄລິບນີ້ກະມາຮອດລົດແລ້ວ ເຮົາກະຊິໄດ້ກັບບ້ານເນາະ ໄປກັບລູກຊາຍຄືເກົ່າ. ມື້ນີ້ກະໝານສົມຄວນທຸກຄົນ ໝານສົມຄວນເນາະ ກົບກະໄດ້ຫຼາຍໂຕເນາະ ກວ່າມື້ວານນີ້ເນາະ ແລ້ວກໍມີກະປູນຳ ກະປູກະມີແຕ່ໂຕໃຫຍ່ໆ ກົບກະມີແຕ່ໂຕໃຫຍ່ໆເນາະ. ສຳລັບຄລິບນີ້ກໍຈົບລົງສ່ຳນີ້ເນາະ ຂອບໃຈທຸກຄົນທີ່ຕິດຕາມຮັບຊົມ.